Xin chào tất cả mọi người. ສະບາຍດີທຸກຄົນ, ມື້ນີ້ກັບມາພົບກັບນ້ອງອີກແລ້ວ. ຍິນດີຕ້ອນຮັບທຸກຄົນເຂົ້າສູ່ບໍລິສັດຂົນສົ່ງ TNN. ພວກເຮົາແມ່ນຜູ້ຊ່ຽວຊານດ້ານການຂົນສົ່ງສິນຄ້າຜ່ານຊາຍແດນ ດ້ວຍປະສົບການຫຼາຍກວ່າ 10 ປີ ແລະ ມີຄວາມໜ້າເຊື່ອຖືສູງ. ມື້ນີ້ພວກເຮົາມາເບິ່ງຫ້າສະຖານທີ່ທີ່ເຕັມໄປດ້ວຍສັກກະຍະພາບ, ບ່ອນທີ່ມີທ່າແຮງສຳລັບສິນຄ້າ ແລະ ການພັດທະນາເສດຖະກິດ. ພວກເຮົາມາຮຽນຮູ້ພ້ອມກັບ TNN ກ່ຽວກັບຫ້າແຂວງທີ່ມີຄວາມໂດດເດັ່ນດ້ານເສດຖະກິດຫຼາຍທີ່ສຸດ ແລະ ບໍລິການການຂົນສົ່ງທີ່ດີທີ່ສຸດຈາກພວກເຮົາ. ມາເລີ່ມກັບອັນດັບທີໜຶ່ງ, ບ່ອນທີ່ເປັນສູນກາງທີ່ຄຶກຄັກທີ່ສຸດໃນປະເທດລາວ, ນັ້ນກໍຄືນະຄອນຫຼວງວຽງຈັນ, ເອີ້ນໄດ້ວ່າເປັນຫົວໃຈຫຼັກຂອງການຄ້າໃນປະເທດລາວ, ນຳໜ້າສິນຄ້າດ້ານອຸປະໂພກບໍລິໂພກ ເຊັ່ນ ອາຫານ, ເຄື່ອງໃຊ້ໃນຄົວເຮືອນ ແລະ ເຄື່ອງກໍ່ສ້າງສຳລັບໂຄງການໃຫຍ່ໆໃນຕົວເມືອງ. ຕໍ່ມາອັນດັບທີສອງ ແມ່ນແຂວງຈຳປາສັກ, ພື້ນທີ່ກະສິກຳທີ່ອຸດົມສົມບູນທີ່ສຸດ, ມີຈຸດເດັ່ນເປັນສິນຄ້າປະເພດເບ້ຍກາເຟ, ຢາງພາລາ, ຝຸ່ນຊີວະພາບ, ທໍ່ນ້ຳເພື່ອກະສິກຳແບບທັນສະໄໝ. ຕໍ່ມາອັນດັບທີສາມ ແມ່ນແຂວງເຊກອງ, ເປັນດິນແດນທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ມີທ່າແຮງເປັນພະລັງງານໄຟຟ້ານ້ຳຕົກທີ່ອຸດົມສົມບູນໄປທົ່ວພາກພື້ນ, ໂດດເດັ່ນດ້ານສິນຄ້າ, ພວກເຄື່ອງປະດັບ, ຫັດຖະກຳ, ໄມ້ຫາຍາກ ແລະ ຊັບພະຍາກອນຈາກປ່າໄມ້ທີ່ອຸດົມສົມບູນ. ແລະ ອັນດັບທີສີ່ ແມ່ນເມືອງທ່າແຂກ ແຂວງຄຳມ່ວນ, ສູນກາງການຄ້າເຊີງຍຸດທະສາດທີ່ຄຶກຄື້ນຂອງເຂດເສດຖະກິດພິເສດພູຂຽວ, ນຳໜ້າດ້ານການແປຮູບອາຫານ ເຊັ່ນ ເນື້ອສັດ ແລະ ອາຫານທະເລ, ໂດຍມີເສັ້ນທາງເຊື່ອມຕໍ່ເສດຖະກິດລະຫວ່າງຫວຽດນາມ, ລາວ, ໄທ. ແລະ ສຸດທ້າຍ ອັນດັບທີຫ້າ ແມ່ນແຂວງສະຫວັນນະເຂດ, ສູນກາງອຸດສາຫະກຳທັນສະໄໝຂອງເຂດເສດຖະກິດພິເສດສະຫວັນເຊໂນ, ເຊິ່ງຜະລິດ ແລະ ຈຳໜ່າຍອຸປະກອນເຄື່ອງໃຊ້ໄຟຟ້າ, ເຟີນີເຈີໄມ້, ເສື້ອຜ້າແຟຊັ່ນ ແລະ ອາໄຫຼ່ປະກອບລົດຍົນຂັ້ນສູງ. ທ່ານກຳລັງຊອກຫາໜ່ວຍງານບໍລິການທີ່ເຊື່ອຖືໄດ້ ເພື່ອຈັດສົ່ງສິນຄ້າໄປຍັງຫ້າແຂວງຫຼັກໃນລາວນີ້ແມ່ນບໍ່? ບໍລິສັດຂົນສົ່ງ TNN ບໍ່ພຽງແຕ່ຂົນສົ່ງສິນຄ້າເທົ່ານັ້ນ, ແຕ່ຍັງສະໜອງການແກ້ໄຂບັນຫາໃນການຂົນສົ່ງທີ່ຄົບວົງຈອນ, ຊ່ວຍໃຫ້ສິນຄ້າຂອງທ່ານຮອດລາວໄວ, ປອດໄພ, ການບໍລິການເປັນມືອາຊີບ ແລະ ມີປະສິດທິພາບເກີນຄວາມຄາດຫວັງ. ຂໍພຽງທ່ານຕ້ອງການ TNN ກໍພ້ອມສະເໝີ, ດ້ວຍທີມງານທີ່ທຸ່ມເທ, ບໍລິການທີ່ເຊື່ອຖືໄດ້. ໂທຫາພວກເຮົາທາງຮອດລາຍເລີຍ ເພື່ອໃຫ້ສິນຄ້າຂອງທ່ານຮອດລາວທັນຊ່ວງເທດສະການບຸນປີໃໝ່ລາວນີ້. ມື້ນີ້ນ້ອງຕ້ອງຂໍຕົວລາໄປກ່ອນ, ແລ້ວພົບກັນໃໝ່ເທື່ອໜ້າ.